ດັ່ງນັ້ນພີ່ນ້ອງໃຫ້ເຂົ້າໃຈແລ້ວບໍ? ອາເມລິກາບໍ່ແມ່ນສັດຕູຂອງໄທ. ແຕ່ຄົນໄທຮູ້ໄໝລະ? ຄົນໄທບໍ່ມັກອາເມລິກາ, ໄລ່ອາເມລິກາໜີ, ໄລ່ອາເມລິກາແລ່ນອອກຈາກເອເຊຍ. ແຕ່ຄົນໄທສ່ວນໃຫຍ່ເຂົາກໍຊິເຂົ້າໃຈຢູ່ບໍ ທີ່ລຸງເວົ້ານີ້ເນາະ? ອາເມລິກາບໍ່ແມ່ນສັດຕູຂອງໄທ, ລຸງບອກແລ້ວ. ລຸງໄປເບິ່ງການເມືອງທັງພັກສອງພັກນີ້ບໍ່ແມ່ນສັດຕູຂອງໄທ. ມີແຕ່ແຄ່ບອກລູກຫຼານເທົ່ານັ້ນ. ວີເຊີວ່າ ລະບອບອາເມລິກາ ບໍ່ມີໃຜມັກດອກ. ເຂົາເຈົ້າມັກແຕ່ເງິນຂອງມັນ, ເພາະໂລກນີ້ມີແຕ່ເງິນຂອງອາເມລິກາສູງກວ່າໝູ່. ດັ່ງນັ້ນ ອາເມລິກາເອົາເງິນອາວຸດທຳລາຍປະເທດໃນໂລກນີ້ຈົນຍັບເຍີນ, ດັ່ງມັນໃນປະເທດໃດໆເຂົາບໍ່ພໍໃຈ. ອັນນັ້ນເຈົ້າ ໂຮງຮຽນຂອງເຈົ້າເນາະ, ແມ່ນໂຮງຮຽນໂຮຈິມິນເນາະເຈົ້າເນາະ ວີເຊີ. ໂຮງຮຽນໂຮຈິມິນສອນເຈົ້າແບບນັ້ນເນາະ. ໂຮງຮຽນໂຮຈິມິນສອນນັ້ນ ສອນວີເຊີນະ. ມັນບໍ່ນານດອກ, ເຖິງເວລາກໍຮູ້ແຫຼະ. ບໍ່ນານດອກເນາະ. ໃນຕອນນີ້ເຂົາມາເຕະຖ່ວງຮອດອາເມລິກາ. ເຂົາບຸກຮອດອາເມລິກາ, ເຂົາສົ່ງກອງທັບຜ້າເຫຼືອງມາບຸກອາເມລິກາ ເພື່ອຂະບວນການສັນຕິພາບ, ພີ່ນ້ອງ. ຂ້າພະເຈົ້າເປີດເຜີຍແລ້ວ, ພວກທ່ານຈະພໍໃຈບໍ່ພໍໃຈບໍ່ເປັນຫຍັງ. ພວກທ່ານຈະອິນນຳການເດີນສວນສະໜາມສັນຕິພາບນະ, ຂະບວນພະສົງນອກນີ້ນະ, ແມ່ນເດີນເພື່ອຫຼອກລວງຄົນອາເມລິກາ, ພີ່ນ້ອງ, ເພື່ອຕົ້ມຕຸນອາເມລິກາ. ຖາມວ່າຄົນອາເມລິກາເຂົາຊິອິນນຳບໍ່? ອິນນຳຈຳນວນໜຶ່ງ, ຈຳນວນໜຶ່ງ. ເພາະວ່າເຂົາເຄີຍເຮັດສຳເລັດແລ້ວ. ນັກສຶກສາສະໄໝກ່ອນຂອງຫວຽດນາມ ເຄີຍໄດ້ລໍ້ໃຫ້ຄົນອາເມລິກາລົງສວນສະໜາມຕໍ່ຕ້ານອາເມລິກາແລ້ວ. ເຂົາເຮັດອັນນີ້ແຫຼະ. ກໍບໍ່ເຖິງຂັ້ນນັ້ນ ທຸ່ມທອງ, ເຮົາຈະໄປເວົ້າກັນໜັກປານນັ້ນແມ້. ໃຫ້ເຂົາປ່ຽນໃຈແມ້ ສົມພອນ. ເຮົາຊິໄປເວົ້າກັນປານນັ້ນກໍບໍ່ໄດ້, ຄົນລາວເຮົານະ. ເຮົາບໍ່ພໍໃຈກັນ ເຮົາກໍຊວນເອົາ ດຶງເອົາຕົວະ. ມີການເມືອງແດ່ແມ້. ດັ່ງນັ້ນພີ່ນ້ອງ, ສິ່ງທີ່ບອກນີ້ນະ, ສິ່ງທີ່ແປກທີ່ຄົນບໍ່ເຂົ້າໃຈນີ້ນະ, ລຸງເນັ້ນສາມສີ່ມື້ແລ້ວ. ກອງທັບຜ້າເຫຼືອງເຫຼົ່ານີ້ກຳລັງປາກົດໃນອາເມລິກາ, ປາກົດຕະການໃນອາເມລິກາ ເໝືອນດັ່ງປາກົດຕະການນັກສຶກສາຫວຽດນາມໃນສະໄໝກ່ອນ, ປຸກລະດົມຮິບປີ້, ປຸກລະດົມຄົນອາເມລິກາລຸກໄລ່ລັດຖະບານ. ອັນນີ້ກໍຢາກປຸກລະດົມຈິດໃຈຄົນອາເມລິກາຕໍ່ຕ້ານສົງຄາມໂດນັລ ທຣຳ. ນະ ນີ້ເປັນແຜນການຕໍ່ຕ້ານສົງຄາມໂດນັລ ທຣຳ. ມັນບໍ່ແມ່ນວ່າເຂົາໂງ່ເນາະ, ແມ່ນເຂົາຂີ້ຮ້າຍເດີ, ຕະຫຼາດເຈົ້າໄປເວົ້າເດີ. ອາເມລິກາເຂົາໃຫ້ເຈົ້າສິດ, ເຂົາໃຫ້ເຈົ້າສະຫຼາດ, ແຕ່ພວກເຫຼົ່ານັ້ນມັນເປັນຝ່າຍທີ່ວ່າ ພວກຄົນເຫຼົ່ານັ້ນນະ ມັນກໍມີຄົນບໍ່ດີ ຄົນດີໃນປະເທດໃດກໍມີ. ດັ່ງນັ້ນເຂົາກໍຈັບ, ເຫັນບໍ່ ເຂົາຈັບ ສອງສາມມື້ນີ້ເຂົາຈັບ ເຫັນບໍ່? ເຂົາຈັບຄົນຈີນ, ເຂົ້າມາແຊກແຊງຢູ່ໃນອາເມລິກາ ເລື່ອງຊຽນຕິສ ເລື່ອງເອັນຈິເນຍ ເລື່ອງເຫຼົ່ານີ້. ແລ້ວຕາຕາຣາບໍ່ເຂົ້າໃຈວ່າ ຄົນຈີນເຂົາເອົາມາຮຽນຢູ່ອາເມລິກາ ແລ້ວມາລັກຂໍ້ມູນໃນອາເມລິກາໄປ ເອົາໄປເຮັດ ແຕ່ກໍບໍ່ໄດ້ຫຍັງດອກ. ລັກໄປແລ້ວ ເຂົາຈັບໄດ້ແລ້ວນະ ເຂົາກໍເອົາເຈົ້າຄືນ ເຂົາຫຼິ້ນເຈົ້າຄືນຮ້ອຍເທົ່າພັນເທົ່າເດີ. ອາເມລິການີ້ນະ ຄັນຊະວ່າອາເມລິກາບໍ ໃນໂລກນີ້ຕອນນີ້ກໍຍັງມີອາເມລິກາ ປະເທດອື່ນຍັງບໍ່ເຮັດໄດ້ດອກ. ເບິດຢູໂຣບທຸກປະເທດນັ້ນກໍຍັງບໍ່ໄດ້ມີຄວາມຊິກ້າເສຍສະຫຼະແບບນີ້ດອກ. ໃຫ້ເວົ້າເທົ່ານັ້ນ ເວົ້າແປນໆໂລດ ລຸງເວົ້າແປນໆເດີ. ຄົງຈະເຂົ້າໃຈຍາກ ເລື່ອງນີ້ຄົງຈະເຂົ້າໃຈຍາກ. ກອງທັບຜ້າເຫຼືອງຢູ່ບູດູໂພໂລຂຶ້ນມານີ້ ເດີນສວນສະໜາມ ຍ່າງເປັນຮ້ອຍ 200 ຍ່າງເປັນຮ້ອຍກວ່າວັນນີ້ນະ 90 ຫາ 100 ວັນນີ້ນະ ປ່າວປະກາດຢາກໄດ້ສັນຕິພາບ. ແລ້ວຄົນຈະເຂົ້າໃຈບໍ່ເຂົ້າໃຈກໍເບິ່ງຕອນປາຍມັນພຸ້ນ ຕອນສະຫຼຸບພຸ້ນນະ ໃຫ້ເບິ່ງເອົາ. ມັນຊ້າເວລານຳໂຕນີ້ຫຼາຍແລ້ວເນາະ ແຕ່ວ່າຕ້ອງຊ້າເວລາກໍບໍ່ເປັນຫຍັງ ເພື່ອສ້າງຄວາມເຂົ້າໃຈເລິກໆ ອ່ານເລິກໆ. ແລ້ວເປັນຫຍັງຫວຽດນາມປັດຈຸບັນນີ້ຈັ່ງເດືອດຮ້ອນ? ເພາະອາເມລິກາຕຽມການຢູ່. ເຂົາຕຽມການຍຸດທະສາດຂອງເຂົາ. ຂະເໝນ, ຫວຽດນາມ, ເຫັນບໍ່? ຫວຽດນາມຈັ່ງວ່າຖົມເຂື່ອນຖົມຄູນັ້ນ ຊິໃຫ້ມັນມາເຂົ້າຂະເໝນ. ເພາະເວລາຊິເກີດເສິກ ເວລາອາເມລິກາເຂົ້າຂະເໝນປຶບ ຫວຽດນາມຈະຂົນທະຫານໄຕ່ມາຕາມຄູຫັ້ນນະ ຕາມມັນ ເອົາທາງເສັ້ນນັ້ນ ຈະຂົນລົດຖັງລົດຫຍັງມາເລີຍ ຈະເຂົ້າມາທາງນັ້ນ ຈະລັດມາເລີຍ ຜ່ານເດນຕາດີເມກົງມາເລີຍ. ເຫັນບໍ່? ເລື່ອງຂອງມັນ ເພາະວ່າຄົນຫວຽດນາມໃຕ້ທີ່ໜີອອກມານີ້ນະ ເຂົ້າໄປຢູ່ໃນຫວຽດນາມນີ້ເປັນຈຳນວນຫຼາຍແສນຄົນແລ້ວ. ສັບປົນຄົນເລກັນ ຈັກໃຜເປັນໃຜ. ແລ້ວເຂົາຕຽມການສ້າງນາຍພົນຄົນຫວຽດນາມໃຕ້ຂຶ້ນມາ 50 ປີ ໄດ້ເກົ້າຄົນ 10 ຄົນ ຂ້າພະເຈົ້າວ່າ 10 ຄົນ. ຜູ້ຄົນທີ 10 ນັ້ນໄປຫຼິ້ນການເມືອງແລ້ວ ອາດຈະເປັນນາຍົກ ອາດຈະເປັນຜູ້ນຳກໍໄດ້ ຜູ້ນັ້ນອາດຈະເປັນປະທານປະເທດກໍໄດ້. ນີ້ ນີ້ແຫຼະ. ດັ່ງນັ້ນ ສິ່ງທີ່ລຸງເວົ້າມານີ້ ອາເມລິກາ ແມ່ນບໍ່ແມ່ນຄົນອາເມລິກາທີ່ມາປົກຄອງຫວຽດນາມ, ແມ່ນຄົນຫວຽດນາມຈະມາປົກຄອງຫວຽດນາມເອງ ແລະ ສ້າງຄວາມຈະເລີນໃຫ້ຄົນຫວຽດນາມເອງ ແລະ ເຈລະຈາການຄ້າກັບຄົນອາເມລິກາເອງ. ແມ່ນຄົນຫວຽດນາມເຈລະຈາກັບຄົນອາເມລິກາຫວຽດນາມກັບອາເມລິກາແທ້ເຈລະຈາເລື່ອງການຄ້າ, ເລື່ອງການລົງທຶນ, ເລື່ອງເທັກໂນໂລຢີ, ເລື່ອງການຮ່ວມມື. ປະເທດຫວຽດນາມກໍຈະຈະເລີນ. ບາດນີ້ລາວ, ຄົນລາວກັບຄົນອາເມລິກາມາສ້າງປະເທດລາວໃນໂຄງການແບບອາເມລິກາສ້າງ, ປະເທດລາວກໍຈະຈະເລີນ. ອັນນີ້ຄືເປົ້າໝາຍຂອງອາເມລິກາ, ໝາຍຄວາມວ່າເປັນພັນທະມິດກັນ. ຖ້າອາເມລິກາມາແຊກແຊງເອເຊຍມື້ໃດ ຈີນບໍ່ປ່ອຍ, ບໍ່ປ່ອຍກໍລອງດູແຫຼະ ໄຊສະໝອນ. ເຈົ້າກໍເຊື່ອຢູ່ ເພາະພວກເຈົ້າເປັນທຳມະວົງເດ້. ປ່ຽນຂ້າງໄວໆເດ້ ພວກທຳມະວົງທັງຫຼາຍນະ. ປ່ຽນຂ້າງໄວໆ ຢ່າໃຫ້ມັນຢູ່ໃນບັນຊີເຂົາໄດ້ ຫຼານເອີຍ. ເຈົ້າຈະປ່ອຍຫຼືບໍ່ປ່ອຍ? ເວເນຊູເອລາເປັນຈີນຍັງມາປ່ອຍ, ອີຣານຈີນເປັນຍັງມາປ່ອຍ, ຊີເຣຍເປັນຫຍັງອັນຣັດເຊຍປ່ອຍ? ເຈົ້າກໍເບິ່ງເອົາແລ້ວແຫຼະ ໃຫ້ເຈົ້າເບິ່ງໂລດ. ລຸງບໍ່ເວົ້າຫຍັງຍາວ ເວົ້າເທົ່ານີ້ພໍ. ມາສື່ສານໃຫ້ຟັງ ແມ່ນຫຍັງມາຖຽງ? ມາຖຽງກໍຖຽງໄປ ໃຫ້ລຸງເສຍເວລາໃນການບອກ. ບັກສີເຈົ້ານັ້ນນະ ເອົາລູກນ້ອງຢູ່ບໍ່ນໍ? ຂ້າໝູ່ໂຕເອງລະໃດ໋. ເຮັດການປະຕິວັດນຳກັນຕັ້ງແຕ່ເຊັ່ນພໍ່ເຖິງເຊັ່ນລູກ. ດຽວນີ້ເຊັ່ນລູກມາຂ້າກັນເອງ. ຖາມວ່າເຂົາຍອມບໍ່? ເມືອງຈີນດຽວນີ້ເອົາທະຫານປະເຊີນໜ້າກັນແລ້ວ. ເຈົ້າຈັບເຂົາເຂົ້າຄຸກ ແຕ່ລູກນ້ອງເຂົາເດ? ພີ່ນ້ອງເຂົາເດ? ສະມາຊິກເຂົາເດ? ຕາສີບໍ່ໄດ້ແມ່ນຄົນນອນ ບໍ່ໄດ້ນອນດິນກິນເຂົ້າຫຸງກັບເຂົາໄດ໋ ທ້າວສີໄດ໋. ທະຫານກະຊັບບັງກອກ ປັກກິ່ງແລ້ວດຽວນີ້ນະ. ມັນບໍ່ໄດ້ແມ່ນຕີແບບນັ້ນເສພີ, ເຂົາບໍ່ໄດ້ຂົນທະຫານມາຄືແຕ່ກ່ອນແລ້ວ, ເຂົາເຂົ້າມາພາຍໃນຂອງເຮົາແລ້ວ, ຕ້ອງຕຽມໄວ້ຫຼານ. ໃນຕອນນີ້ນະ ກອງທັບຜ້າເຫຼືອງມາກ່ອນ, ມາເປີດສາກໄວ້ກອງທັບຜ້າເຫຼືອງ ເພື່ອຊິຄັດຄ້ານບໍ່ໃຫ້ອາເມລິກາກັບຄືນໄປຫວຽດນາມ, ບໍ່ໃຫ້ຄົນຫວຽດນາມໃນອາເມລິກາໜູນໃຫ້ມາທາງຝ່າຍຜ້າເຫຼືອງ. ນີ້ ແຈ້ງແລ້ວບໍ່? ແຈ້ງຈ່າງປ່າງແລ້ວບໍ່ນີ້ນະ? ຍັງບໍ່ທັນແຈ້ງບໍ່ພວກເຈົ້າ? ຫຼືຍັງມືດຢູ່? ຄັນຍັງມືດຢູ່ ພາກັນມືດຕໍ່ໄປ, ຄັນຍັງງົມຢູ່ກໍພາກັນງົມຕໍ່ໄປ. ເວົ້າໃຫ້ຟັງປານນີ້ຍັງພາກັນມືດຢູ່ກະບໍ່ຈັກຊິເວົ້າ. ທຸກສິ່ງທຸກຢ່າງ ນອມຈອນ ທຸກຢ່າງມັນນ້ອຍ. ເຈົ້າດັງໄຟນັ້ນນະ ໂອ້ຍ ລຸງຊິໄປຫ່ວງຫຍັງ? ການາດາເຂົາເປັນປະເທດນະ, ອັນນັ້ນມັນເປັນເລື່ອງການເມືອງຂອງພາຍໃນຊື່ໆ. ລຸງສະບາຍຢູ່ປະເທດການາດານີ້, ເຂົາຊິເປັນຫຍັງກໍຍັງສະບາຍຢູ່ຄືເກົ່າ, ເວົ້າເທົ່ານັ້ນແຫຼະ. ໄປເປັນອາເມລິກາກໍຍັງສະບາຍຢູ່ຄືເກົ່າ. ລຸງບໍ່ໄດ້ຮ້ອນບໍ່ໄດ້ໜາວຫຍັງເບິດ. ຄັນມັນເປັນອາເມລິກາ ລຸງກໍຊິຍ້າຍໄປຢູ່ຟລໍຣິດາພຸ້ນ. ເຫັນບໍ່ລະ? ໃຫ້ມັນເປັນແມ້. ບໍ່ໄດ້ວ່າ ໂອ້ ມັນເປັນອາເມລິກາແລ້ວຂ້ອຍຊິຢ້ານ. ຢ້ານພີສັງ? ພໍ່ແມ່ຂ້ອຍຢູ່ອາເມລິກາເບິດ, ນ້ອງຂ້ອຍຢູ່ອາເມລິກາເບິດ. ອ້າວ ຄອບຄົວຂ້ອຍຢູ່ອາເມລິກາເບິດນະ, ພໍ່ແມ່ຂ້ອຍຮຽນຈົບຈາກອາເມລິກາ. ມີແຕ່ຂ້ອຍຜູ້ດຽວນີ້ມາຢູ່ການາດານີ້. ແມ້ແຕ່ວຽກກໍຍັງຢູ່ອາເມລິກາພຸ້ນນະ ດຽວນີ້ນະ. ຮະ? ເປັນແນວໃດ? ເຂົາເຂົ້າໃຈຍາກ. ອັນນັ້ນແຫຼະເຂົາວ່າຂີ້ເຫຍື້ອບັງຕາ. ພວກຂີ້ເຫຍື້ອບັງຕາກະຖຽງຢູ່ນັ້ນແຫຼະ. ເອົາລະ ບາດນີ້ຕໍ່ໄປຈະມາເຖິງອີຣານ. ເຈົ້າເກີດມາເປັນຄົນຢູ່ແຕ່ບໍ່ມີພົນລະເມືອງຂອງປະເທດ, ແຕ່ບໍ່ແມ່ນພົນລະເມືອງ. ເຈົ້າຊິເວົ້າແນວໃດກໍເວົ້າ.